ເງິນ 100 ບາດແຕ່ລະຄົນມັນບໍ່ຄືກັນເນາະ, ບາງຄົນເງິນ 100 ບາດນີ້ກິນກາແຟໄດ້ແກ້ວດຽວພີ່ນ້ອງ, ແຕ່ສຳລັບຊຸມເຮົາສອງຄົນແລ້ວ ເງິນ 100 ບາດນີ້ສາມາດຊື້ກັບເຂົ້າໄດ້ວັນໜຶ່ງພຸ້ນແຫຼະເນາະ. ຊີວິດໃນເມືອງໃຫຍ່ກະຊິປະມານນີ້ແຫຼະ. ມີພີ່ໆຫຼາຍໆຄົນກະວ່າ ຢ່າປະຢັດເງິນຫຼາຍເດີ ຊື້ຢູ່ຊື້ກິນແດ່ ອີ່ຫຍັງປະມານນີ້. ກະຂອບຄຸນເນາະ ຂອບຄຸນພີ່ໆທີ່ແບບວ່າໃຫ້ຄຳແນະນຳ ແລະກະເຂົ້າມາໃຫ້ກຳລັງໃຈ ແລະກະເຂົ້າມາຕິດຕາມເຮົາສອງຄົນເນາະ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກະ ເຮົາກະຊິມາເວົ້າເລື່ອງກ່ຽວກັບການໃຊ້ຊີວິດໃນເມືອງໃຫຍ່ປະເທດໄທພີ່ນ້ອງ, ການທີ່ຫາເງິນ ແລະກະປະຢັດເງິນເນາະ. ຄືຢ່າງທີ່ຕົ້ນຄລິບເຮົາບອກວ່າເງິນ 100 ບາດນີ້ແຕ່ລະຄົນມັນບໍ່ຄືກັນເດ້ພີ່ນ້ອງ, ແຕ່ສຳລັບຊຸມເຮົາສອງຄົນແລ້ວກະເງິນ 100 ບາດກະສາມາດຊື້ກັບເຂົ້າໄດ້ວັນໜຶ່ງເນາະ, ເພາະວ່າງານທີ່ເຮົາເຮັດນະ ເປັນງານຮ້ານອາຫານເນາະ ແລະກະງານທີ່ເມຍເຮັດເປັນງານແມ່ບ້ານພີ່ນ້ອງ. ເພາະງານແມ່ບ້ານນີ້ກະໄປກັບກະຕ້ອງຊື້ກັບເຂົ້າກິນເອງແບບຊີ້ນະເນາະ. ໜຶ່ງວັນເຮົາກະຊິໃຊ້ເງິນປະມານ 100 ບາດເນາະ. ອັນນີ້ຄືສຳລັບກັບເຂົ້າເມຍ ເພາະວ່າເມຍກໍຕ້ອງແບບເອົາກັບເຂົ້າໄປກິນບ່ອນທີ່ທຳງານ ແລະກະຊ່ວງເຢັນກໍກັບມາກໍມາຊື້ກັບເຂົ້າຢູ່ທີ່ຕະຫຼາດແບບຊີ້ນະ. ແຕ່ລະມື້ເຮົາກະຊິໄດ້ອອກໄປຊື້ກັບເຂົ້າໃຫ້ເມຍ ກັບເຂົ້າຖົງແບບຊີ້ນະພີ່ນ້ອງ ແລະກະກັບມາກິນເຂົ້າໃນຫ້ອງ. ແຕ່ວ່າສ່ວນເຮົາ ເຮົາໄປກິນນາຍຈ້າງຢູ່ແລ້ວແບບຊີ້ນະ ຊິໜັກແດ່ ແຕ່ວ່າເມຍແຫຼະແບບວ່າຕ້ອງຊື້ກັບເຂົ້າກິນເອງແບບຊີ້. ເຫັນເຮົາກິນນຳທຸກມື້ນີ້ ຄືແບບກິນເປັນແບບ ກິນເປັນເພື່ອນເມຍ ເພາະວ່າເມຍບອກວ່າຖ້າກິນຄົນດຽວມັນກໍບໍ່ແຊບ ກໍເລີຍຕ້ອງກິນເປັນເພື່ອນແບບຊີ້ນະ. ກະສຳລັບຊຸມເຮົາແລ້ວເນາະ ການປະຢັດນີ້ກະສຳຄັນກັບຊຸມເຮົາສອງຄົນຫຼາຍພີ່ນ້ອງ ເພາະວ່າເຮົາກະດີ້ນລົນເຂົ້າມາທຳງານຢູ່ທີ່ປະເທດໄທ ແລະກະເຂົ້າມາຫາເງິນເພື່ອຄວາມຝັນ ເພື່ອຄວາມຫວັງເນາະ ແລະກະເພື່ອຄອບຄົວ. ທີ່ສຳຄັນກໍຄືເພື່ອລູກສາວຢູ່ບ້ານແບບຊີ້ນະ, ມາຫາເງິນກໍຕ້ອງປະຢັດເງິນນະພີ່ນ້ອງເນາະ. ກໍມີພີ່ໆຫຼາຍໆຄົນກໍວ່າຢ່າປະຢັດເງິນຫຼາຍເດີ ຊື້ຢູ່ຊື້ກິນແດ່ ອີ່ຫຍັງປະມານນີ້. ກໍຂອບຄຸນເນາະ ຂອບຄຸນພີ່ໆທີ່ແບບວ່າໃຫ້ຄຳແນະນຳ ແລະກະເປັນຫ່ວງເນາະ. ຂອບຄຸນທີ່ເຂົ້າມາໃຫ້ກຳລັງໃຈ ແລະກະເຂົ້າມາຕິດຕາມເຮົາສອງຄົນເນາະ, ຂອບຄຸນຫຼາຍໆເດີຄັບ. ນັ້ນແຫຼະພີ່ນ້ອງ ກະການທີ່ປະຢັດກະເປັນສິ່ງສຳຄັນສຳລັບຊຸມເຮົາສອງຄົນເນາະ, ເພາະວ່າຄ່າໃຊ້ຈ່າຍເຮົາສອງຄົນກະຄ່ອນຂ້າງທີ່ຈະຫຼາຍແບບຊີ້ຫັ້ນນະ, ບໍ່ວ່າຊິເປັນຄ່າຫ້ອງ ຄ່າຢູ່ຄ່າກິນ ຄ່າສົ່ງກັບບ້ານ ໂນ່ນນີ້ນັ້ນ ແບບຄ່າສະບູ ຢາສະຫົວ ຢາສະຜົມ ອີ່ຫຍັງແບບຊີ້ນະ, ຫຼາຍສິ່ງຫຼາຍຢ່າງ ເຮົາກໍເລີຍຈຳເປັນຕ້ອງປະຢັດເດ້ພີ່ນ້ອງເນາະ. ຖ້າເຮົາບໍ່ປະຢັດນີ້ ເຮົາກະບໍ່ມີເງິນເກັບແບບຊີ້ນະ, ເຮົາກໍຕ້ອງຈຳເປັນຕ້ອງປະຢັດເນາະ, ເພາະວ່າເງິນເປັນສິ່ງສຳຄັນເນາະ ໃນຍຸກສະໄໝນີ້ແບບຊີ້ນະ. ຖ້າບໍ່ມີເງິນກະຢູ່ບໍ່ໄດ້ ເຮັດໃຫ້ຫຼາຍໆຄົນກໍດີ້ນລົນເຂົ້າມາທຳງານຢູ່ເມືອງໄທ, ກະບໍ່ແຕກຕ່າງກັບຊຸມເຮົາສອງຄົນທີ່ດີ້ນລົນເຂົ້າມາໃນເມືອງໃຫຍ່ ມາສູ້ງານ ມາສູ້ການພີ່ນ້ອງເນາະ. ຖາມວ່າຄິດຮອດບ້ານບໍ່? ຄິດຮອດເດ້ພີ່ນ້ອງເນາະ, ຄິດຮອດບ້ານ ຄິດຮອດລູກເນາະ, ຫຼັກໆກໍຄືຄິດຮອດລູກຫັ້ນແຫຼະເນາະ, ແຕ່ວ່າກະຢາກກັບ ແຕ່ຍັງກັບບໍ່ໄດ້ແບບຊີ້ນະ. ແລ້ວກະກັບໄປກະມັນກະສອງຈິດສອງໃຈຢູ່ພີ່ນ້ອງເອີຍ, ກັບບ້ານກະໄດ້ແບບ ກັບໄປກະຢ້ານແບບວ່າບໍ່ຢາກລົງມາຊີ້ນະ, ສົງສານແຕ່ເມຍຫັ້ນແຫຼະ. ເວລາກັບໄປແລ້ວຢ້ານນາງບໍ່ຢາກລົງມາຊີ້ນະ, ເພາະວ່າຄິດຮອດລູກແບບຊີ້ນະ. ກໍເລີຍແບບ ກໍເລີຍຄິດຢູ່ວ່າຊິພາກັບດີບໍ່ ຫຼືຈັ່ງໃດແບບຊີ້ນະ. ແຕ່ກະສົງສານວ່າ ຢາກແບບ ຢາກກັບໄປຫາລູກນະ, ກໍສົງສານ ແລ້ວກະສົງສານຕອນທີ່ແບບຈະລົງມາແບບຊີ້ນະ, ຕ້ອງແບບ ຄືມັນແບບ ເອົາຈິງໆເນາະ ເຮົາເຂົ້າໃຈຫຼາຍໆຄົນແບບທີ່ແບບປ່ອຍລູກໄວ້ກັບພໍ່ກັບແມ່ຊັ້ນ. ເມື່ອກ່ອນເຮົາຍັງບໍ່ທັນມີລູກ ເຮົາກະຍັງບໍ່ທັນເຂົ້າໃຈສິ່ງພວກນີ້ເນາະ, ແຕ່ພໍມີລູກນີ້ມັນເຮັດໃຫ້ເຮົາແບບເປັນຜູ້ໃຫຍ່ຂຶ້ນຫຼາຍແບບຊີ້ນະ, ເຮັດໃຫ້ເຮົາຮຽນຮູ້ຫຼາຍສິ່ງຫຼາຍຢ່າງພີ່ນ້ອງ, ເຮັດໃຫ້ເຮົາແບບວ່າເຮັດຫຍັງກະແບບຢາກເຜື່ອລູກ, ເຮັດຫຍັງກະແບບວ່າຢາກໃຫ້ແບບລູກແບບຢູ່ສຸກສະບາຍ, ຄອບຄົວແບບຢູ່ສຸກສະບາຍ ມີຢູ່ມີກິນ, ກະໝາຍເຖິງແບບວ່າບໍ່ຕ້ອງແບບວ່າລຳບາກເໝືອນແບບເຮົາຍັງນ້ອຍແບບຊີ້ຫັ້ນນະພີ່ນ້ອງ. ກໍເລີຍເຮັດໃຫ້ຊຸມເຮົາແບບວ່າຕ້ອງປະຢັດເງິນ, ໃຊ້ເງິນໃຊ້ຫຍັງກະຕ້ອງປະຢັດແບບຊີ້ນະເນາະ. ສັງເກດເບິ່ງ ພີ່ໆ ສັງເກດເບິ່ງວ່າເຮົາສອງຄົນກະເສື້ອຜ້າກະຊິເດີມໆເນາະ, ເວລາຖ່າຍຄລິບຖ່າຍຫຍັງກະແບບສ່ວນຫຼາຍກະຊິບໍ່ຄ່ອຍໄດ້ຊື້ໄດ້ຫຍັງແບບຊີ້ນະ. ຖາມວ່າເສື້ອຜ້າຢູ່ເມືອງໄທແພງບໍ່? ບໍ່ໄດ້ແພງເດ້ພີ່ນ້ອງ, ໂຕໜຶ່ງ 50-60 ບາດກະມີ, ແຕ່ວ່າຊຸມເຮົາກະເລືອກທີ່ຈະບໍ່ຄ່ອຍຊື້ປານໃດແບບຊີ້ນະ. ສ່ວນຫຼາຍກະຊິໃສ່ເສື້ອເກົ່າໆ ເພາະວ່າເຮົາຄິດວ່າເສື້ອຜ້າມັນກະບໍ່ໄດ້ຈຳເປັນອີ່ຫຍັງມາກມາຍເນາະ. ອັນນີ້ກະຂຶ້ນຢູ່ກັບຄົນ, ມັນກະແລ້ວແຕ່ຄົນເນາະ, ບາງຄົນກະວ່າມັນກະຈຳເປັນ, ບາງຄົນກະມັນກະບໍ່ໄດ້ຈຳເປັນອີ່ຫຍັງແບບຊີ້ນະ, ກະຂຶ້ນຢູ່ກັບຄົນແຫຼະພີ່ນ້ອງເນາະ. ແລ້ວກະຂຶ້ນກັບພາລະໜ້າທີ່ແຕ່ລະຄົນ ແບບມັນກະບໍ່ຄືກັນເນາະ. ບາງຄົນມາຫາເງິນກະບໍ່ໄດ້ມີພາລະໜ້າທີ່ຫຍັງມາກມາຍແບບຊີ້ເນາະ, ແບບ ແຄ່ມາຫາເງິນເກັບມາໄວ້ແບບບັ້ນປາຍຊີວິດຕອນເຖົ້າຕອນແກ່ຊີ້ເນາະ. ບາງຄົນກະ ໂອ້ ມັນມີພາລະໜ້າທີ່ຕ້ອງຮັບຜິດຊອບຫຼາຍຢ່າງເດ້ພີ່ນ້ອງ ຄືຢ່າງເຊັ່ນ ເຮົາສອງຄົນນີ້ກໍຕ້ອງແບບສົ່ງໃຫ້ພໍ່ແມ່ ສົ່ງໃຫ້ລູກໄປຊີ້ນະ ເພື່ອທີ່ຈະໃຫ້ມີຢູ່ມີກິນ. ຕອນນີ້ກະລູກກະກິນນົມກະໜ້ອຍລົງແລ້ວພີ່ນ້ອງ ໃກ້ຊິອອກນົມແລ້ວລະ ກະຊິແບບເບົາຂຶ້ນແລ້ວ ເພາະວ່າບໍ່ຄ່ອຍຢາກກິນນົມແບບຊີ້ນະ ບອກວ່າມັນບໍ່ແຊບແລ້ວ ອີ່ຫຍັງປະມານນີ້ນະ ກະອາດຈະແບບເບົາລົງເລື່ອງກ່ຽວກັບນົມແບບຊີ້ນະພີ່ນ້ອງເນາະ. ນັ້ນແຫຼະ ກະສູ້ກັນໄປຫາກັນໄປພີ່ນ້ອງ ຊີວິດໃນເມືອງໃຫຍ່ກະຊິປະມານນີ້ແຫຼະ. ຖ້າເກີດວ່າບໍ່ມາຫາກໍບໍ່ໄດ້ເນາະ ດີແນ່ແຕ່ມາຫາເງິນຢູ່ທີ່ປະເທດໄທພີ່ນ້ອງເນາະ. ປະເທດໄທກໍມີໂອກາດຫຼາຍທີ່ຈະເຮັດໃຫ້ເຮົາແບບມີຊີວິດທີ່ດີຂຶ້ນ ເຮັດໃຫ້ຄອບຄົວເຮົາແບບວ່າມີຊີວິດທີ່ດີຂຶ້ນວ່າຊັ້ນນະ. ຖ້າເກີດວ່າຢູ່ບ້ານກໍບໍ່ຮູ້ວ່າຊິຫາຈັ່ງໃດວ່າຊັ້ນນະ ຄືຢູ່ບ້ານນອກອະເນາະ ມັນກະບ້ານນອກກໍຄືບ້ານນອກແຫຼະ ບ້ານເຮົາກໍສ່ຳບ້ານເຮົາແຫຼະພີ່ນ້ອງ. ເວລາແບບວ່າບໍ່ມີເງິນມາກໍລຳບາກ ລຳບາກ ໄປຫາແພດຫາໝໍ ເວລາລູກບໍ່ສະບາຍມາແບບຊີ້ ມັນກະຄ່ອນຂ້າງທີ່ຈະຍາກແບບຊີ້ນະ ຢູ່ບ້ານນອກແບບຊີ້ນະ. ມັນກໍເລີຍເຮັດໃຫ້ເຮົາແບບຕັດສິນໃຈກັບມາທຳງານຢູ່ທີ່ປະເທດໄທພີ່ນ້ອງ ເພື່ອອະນາຄົດ ແລະກະເພື່ອລູກ ເພື່ອຫຼາຍສິ່ງຫຼາຍຢ່າງແຫຼະພີ່ນ້ອງ ໃນຍຸກສະໄໝນີ້ເນາະ. ຄືແບບຍຸກສະໄໝນີ້ກໍຍອມຮັບວ່າເງິນມັນເປັນສິ່ງສຳຄັນອີ່ຫຼີແບບຊີ້ນະ ຖ້າບໍ່ມີເງິນມັນກະຄືຊີວິດເຮົາມັນກະບໍ່ມີຄ່າຫຍັງແບບຊີ້ນະ ເຮົາກໍຈຳເປັນຕ້ອງມາຫາເງິນແບບຊີ້ນະພີ່ນ້ອງເນາະ. ກະສູ້ກັນໄປຫາກັນໄປພີ່ນ້ອງ ຕາບໃດທີ່ເຮົາຍັງມີເຫື່ອມີແຮງ ຕາບໃດທີ່ເຮົາຍັງມີລົມຫາຍໃຈແບບຊີ້ນະພີ່ນ້ອງ. ບໍ່ມີແຕ່ຊຸມເຮົາສອງຄົນເນາະ ກະມີຫຼາຍໆຄົນແບບເຂົ້າມາຫາເງິນຢູ່ເມືອງໄທແບບຊີ້ນະ ຫຼາຍຄົນກະບໍ່ຢາກມາດອກພີ່ນ້ອງ ແຕ່ວ່າດ້ວຍຄວາມມັນຈຳເປັນ ຜູ້ໃດກໍໄດ້ເນາະ ດ້ວຍຄວາມແບບລຳບາກ ຜູ້ໃດກໍບໍ່ມາກໍບໍ່ໄດ້ແບບຊີ້ນະພີ່ນ້ອງເນາະ. ຂະໜາດຄົນທີ່ເຂົາເຈົ້າແບບລ່ຳລວຍ ເຂົາເຈົ້າກໍຍັງບໍ່ຢຸດຫາເດ້ ພາສາຫຍັງເຮົາແບບວ່າບໍ່ໄດ້ມີອີ່ຫຍັງມາກມາຍແບບຊີ້ນະ ເຮົາກໍຈຳເປັນຕ້ອງສູ້ເດ້ພີ່ນ້ອງ ບໍ່ສູ້ກໍຢູ່ບໍ່ໄດ້ ຄືຢ່າງທີ່ເຂົາເວົ້າຫັ້ນແຫຼະເນາະ ບໍ່ສູ້ກໍຢູ່ບໍ່ໄດ້ ກໍຕ້ອງຫາ ກໍຕ້ອງດີ້ນລົນ. ດີແນ່ແຕ່ແບບວ່າມາຫາສອງຄົນເນາະ ເມື່ອກ່ອນເຮົາຫາຄົນດຽວອະພີ່ນ້ອງ ຕອນທີ່ເມຍຍັງບໍ່ທັນມາປະເທດໄທນີ້ ກໍຄືແບບແທບຈະບໍ່ມີເງິນເກັບເລີຍໄດ໋ ເພາະວ່າບໍ່ວ່າຊິເປັນແບບຄ່າຫ້ອງ ແລະກະຄ່າສົ່ງກັບບ້ານຊີ້ນະ ເດືອນໜຶ່ງແທບຈະບໍ່ມີເງິນເກັບ. ແຕ່ພໍເມຍລົງມານີ້ ມັນກະເລີ່ມມີເງິນເກັບແລ້ວພີ່ນ້ອງເນາະ ເຖິງມັນອາດຈະບໍ່ຫຼາຍ ແຕ່ມັນກະມີເງິນເກັບຊີ້ນະ ເພາະວ່າເງິນເດືອນຄົນໜຶ່ງກະໃຊ້ຈ່າຍ ເງິນເດືອນຄົນໜຶ່ງກະກິນແບບຊີ້ນະ ມັນກະດີກວ່າຢູ່ບ້ານເຮົາຫຼາຍເທົ່າເດ້ພີ່ນ້ອງ. ຢູ່ບ້ານເຮົາມັນກະສິ້ນເດືອນກະເໝືອນແບບສິ້ນເດືອນເປົ່າໆເນາະ ມັນກະບໍ່ມີອີ່ຫຍັງແບບຊີ້ນະ ແຕ່ພໍມາຢູ່ເມືອງໄທກະສິ້ນເດືອນມາເຮົາກະໄດ້ເງິນໄດ້ຫຍັງແບບໃຊ້ຈ່າຍ ວ່າຊິເປັນຝາກກັບບ້ານໃຫ້ລູກໃຫ້ຫຍັງ ແບບໃຫ້ລູກມີຢູ່ມີກິນເນາະ ບໍ່ຢາກໃຫ້ລູກແບບວ່າມີຊີວິດສະໄໝເຮົາຍັງນ້ອຍຄືເຮົາເນາະ ແບບຊີ້ ຢາກກິນຂະໜົມມັນຖົງໜຶ່ງກໍຍາກເດ້ພີ່ນ້ອງ ເອົາຈິງໆເນາະ ກວ່າຊິໄດ້ກິນຂະໜົມຖົງໜຶ່ງນີ້ບໍ່ໄດ້ແມ່ນງ່າຍໆ ແລ້ວຂະໜົມເມື່ອກ່ອນນະ ມັນບໍ່ເປັນຫຍັງ ມັນເປັນຫຍັງທີ່ແບບແຊບໆເດ້ ມັນແຊບເພາະວ່າເຮົາບໍ່ຄ່ອຍໄດ້ກິນແບບຊີ້ເນາະ ແຕ່ພໍເຮົາແບບໄດ້ກິນເລື້ອຍໆ ມັນກະທຳມະດາພີ່ນ້ອງ ອັນໃດກໍແລ້ວແຕ່ເນາະ ຖ້າເກີດວ່າເຮົາບໍ່ເຄີຍໄດ້ກິນ ເຮົາບໍ່ເຄີຍໄດ້ໄປນີ້ ມັນກະຊິຕື່ນຕາຕື່ນໃຈສຳລັບແບບຄົນທີ່ບໍ່ເຄີຍໄດ້ໄປຫັ້ນນະພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ປະເທດໄທເນາະ ເຮົາກະໄດ້ກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ຕຽມຕົວໄປທຳງານແຫຼະພີ່ນ້ອງ ບາດນີ້ເນາະ ສູ້ງານຄືເກົ່າພີ່ນ້ອງ ຊີວິດໃນເມືອງໃຫຍ່ເນາະ. ກະຂອບຄຸນພີ່ປ້ານ້າອາຫຼາຍໆເດີ ທີ່ເຂົ້າມາຕິດຕາມ ທີ່ເຂົ້າມາໃຫ້ກຳລັງໃຈເຮົາສອງຄົນ ຊີວິດໃນເມືອງໃຫຍ່. ວ້າ ເບິ່ງແດ່ພີ່ນ້ອງ ເມຍຂ້ອຍເບິ່ງແດ່ ວ້າ ຍົກເລີຍ ແຊບຫຼາຍເພິ່ນນັ້ນເນາະ. ປະມານນີ້ພີ່ນ້ອງ ຄລິບນີ້ເຮົາກະຊິປິດຄລິບພຽງເທົ່ານີ້ ເອົາໄວ້ພໍ້ກັນຄລິບໜ້າເນີ. ໄປແລ້ວ ສະບາຍດີ ສະຫວັດດີຄັບຜົມ ບາຍບາຍ.